ສະບາຍດີ. ມື້ນີ້ເນາະ ຕາມສັນຍາທີ່ເຮົາເວົ້າກັນວ່າ ເຮົາຈະມາໄລຟ໌ສົດກັນຢູ່ໃນກຸ່ມທູດສົ່ງຄວາມສຸກ ແລ້ວກະຊິມາເວົ້າເລື່ອງຂອງການໃຫ້ຄວາມຮູ້ກັນ ວ່າເຮົາຈະເຮັດແນວໃດ ເຮັດໃຫ້ການນຳສິນຄ້າຂອງເຮົາ ຜະລິດຕະພັນຂອງສະຫຍາມນິວຕ້າເຮົານີ້ນະ ໄປກະຈາຍສູ່ສັງຄົມ ສູ່ຜູ້ບໍລິໂພກ ໃຫ້ມັນໄດ້ສິດທິປະໂຫຍດກັບເຮົາ ໃຫ້ມັນໄດ້ປະສິດທິພາບ. ເວົ້າງ່າຍໆວ່າ ເຮົາຈະເຮັດແນວໃດວ່າ ເຮົາຈະເປັນຜູ້ໜຶ່ງທີ່ມີປະສິດທິພາບໃນການທີ່ຈະນຳເອົາຜະລິດຕະພັນອອກໄປສູ່ຜູ້ບໍລິໂພກໄດ້ດີທີ່ສຸດ. ເພາະຜ່ານມາທີມງານຂອງເຮົາຫຼາຍຄົນກໍປະສົບບັນຫາວ່າ ຕົວເອງເຮັດແລ້ວ ໂຄສະນາແລ້ວ ບອກຕໍ່ແລ້ວ ແລ້ວຍັງບໍ່ໄດ້ຮັບການຕອບຮັບດີເທົ່າທີ່ມັນຈະເປັນ. ຄືກັນກັບວ່າເຫັນຜູ້ນັ້ນເຮັດ ຜູ້ນີ້ເຮັດຄືວ່າໄດ້. ມື້ນີ້ເຮົາຈະມາແລກປ່ຽນໃຫ້ຄວາມຮູ້ກັນ ເຊິ່ງຈະມີແບບນີ້ໄປເລື້ອຍໆ ທັງຂໍ້ມູນສິນຄ້າ ທັງວິທີການເຮັດການຕະຫຼາດ ໃຜມີຄຳຖາມອີ່ຫຍັງຢາກຈະຖາມ ກະສາມາດຖາມໄດ້. ແຕ່ວ່າກ່ອນອື່ນ ມື້ນີ້ລືມອັນໜຶ່ງ ກະຄືລືມແນະນຳຕົວເອງ. ສຳລັບຄົນທີ່ຍັງບໍ່ຮູ້ຈັກຂ້າພະເຈົ້າເດີ ຂ້າພະເຈົ້າຊື່ ອະມະຕະ ສຸລິຍະວົງ ກະເປັນຜູ້ໜຶ່ງທີ່ວ່າຢູ່ກັບສະຫຍາມນິວຕ້ານີ້ມາດົນເຕີບລະ. ປີນີ້ເປັນປີທີ 5 ປີທີ 5 ກະຊິເຮັດໃຫ້ພໍຮູ້ຂໍ້ມູນ ຊຶມຊາບກ່ຽວກັບໂຮງງານໄດ້ ຖືວ່າຖາມຫຍັງມາກະໜ້າຈະໃຫ້ຄຳຕອບທ່ານໄດ້ນະ. ມື້ນີ້ກະເລີຍຊິມາແບ່ງປັນ. ສຳລັບຜູ້ໃດທີ່ກຳລັງເບິ່ງຢູ່ແລ້ວມີຄຳຖາມຫຍັງ ກະສາມາດສົ່ງມາຖາມໄດ້ ແລ້ວເຮົາຈະຕອບໃຫ້ກັນແບບສົດໆເລີຍ. ຫຼືວ່າຜູ້ໃດເຂົ້າມາເບິ່ງຕາມຫຼັງ ຜູ້ໃດເຂົ້າມາເບິ່ງຕາມຫຼັງກະສາມາດຝາກຄຳຖາມໄວ້ ເພາະວ່າຢູ່ໃນກຸ່ມເຮົາກະຊິເປັນກຸ່ມປິດ ບໍ່ໄດ້ ສຳລັບຜູ້ທີ່ສົນໃຈ ເຮົາກະຈະດຶງເຂົ້າກຸ່ມມາ ເພື່ອຮຽນຮູ້ໃນຈຸດນີ້ ແລ້ວສາມາດເອົາຄວາມຮູ້ໃນຈຸດນີ້ໄປພັດທະນາວ່າເຮົາຈະໄປແນະນຳລູກຄ້າແນວໃດ. ຂໍອະນຸຍາດ ບໍ່ຮູ້ວ່າສຽງດັງດີບໍ່? ຄັນຜູ້ໃດທີ່ກຳລັງເບິ່ງຢູ່ ຄັນສຽງແຈ້ງ ພາບແຈ້ງ ກະກົດຫຍັງນໍ ມັນຈຶ່ງຊິເຮັງນີ້ ກົດເລກ 9 ຊະ ກົດ 9 ມາເລີຍ ສຳລັບຜູ້ທີ່ກຳລັງເບິ່ງຢູ່. ມື້ນີ້ຖ້າສັນຍານດີຄືຊິສຽງແຈ້ງ ພາບແຈ້ງເນາະ. ເອົາເລີ່ມກັນເລີຍຊັ້ນ. ມື້ນີ້ຊິເວົ້າເລື່ອງຂອງຫົວຂໍ້ກະຄືວ່າ ຜະລິດຕະພັນແບບໃດທີ່ເຮົາຄວນຈະຈັບມາເຮັດຕະຫຼາດໃຫ້ໄວທີ່ສຸດ? ເຮົາຄວນຈະເຮັດຕະຫຼາດໃນຜະລິດຕະພັນແບບໃດ? ເຊິ່ງເຮົາເຫັນວ່າຢູ່ໃນປັດຈຸບັນນີ້ນະ ມັນມີຜະລິດຕະພັນຫຼາກຫຼາຍກຸ່ມ ແລະກະຜະລິດຕະພັນຫຼາຍໆໂຕຢູ່ໃນຕະຫຼາດ ໃນກຸ່ມດຽວກັນຄືກັນກະມີ ແຕ່ວ່າເຮົາບໍ່ຮູ້ວ່າຈະເລືອກເອົາຜະລິດຕະພັນກຸ່ມໃດມາຈັບຕະຫຼາດ. ຫຼາຍໆຄົນອາດຈະຢາກຄ້າ ຢາກຂາຍ ຢາກຂາຍອອນລາຍ ຢາກເອົາໄປແນະນຳ ຢາກບອກຕໍ່ ຢາກມີລາຍໄດ້ເສີມ. ຜູ້ທີ່ຮຽນຢູ່ກະຢາກມີລາຍໄດ້ເສີມ. ເຮົາຄວນຈະຈັບຜະລິດຕະພັນແບບໃດ ໃນເມື່ອຕະຫຼາດມັນເປັນຕະຫຼາດທີ່ໃຫຍ່ກວ້າງ ແລະມີຜະລິດຕະພັນຫຼາຍໆແບບນີ້? ຢູ່ໃນສະພາບເສດຖະກິດປັດຈຸບັນນີ້ນະ ໃຜໆກະຄືຊິເຫັນເນາະ ປັດຈຸບັນນີ້ການເຮັດທຸລະກິດ ການຫາລາຍໄດ້ອີ່ຫຍັງກະຝືດເຄືອງ. ລາຍໄດ້ເຮົານີ້ທໍ່ເກົ່າ ລາຍໄດ້ເຮົາຄົງທີ່ ແຕ່ວ່າລາຍຈ່າຍເຮົາມັນຈະປ່ຽນແປງຢູ່ຕະຫຼອດ. ຫຼາຍໆຄົນກະເລີຍຫັນມາຢາກເຮັດທຸລະກິດ ຢາກຄ້າຂາຍ. ແມ່ນແຕ່ຄົນທີ່ບໍ່ເຄີຍຂາຍເລີຍ ຄົນທີ່ບໍ່ເຄີຍຂາຍອີ່ຫຍັງກະຍັງຢາກຂາຍອອນລາຍ ຢາກຫາອີ່ຫຍັງໄປຂາຍອອນລາຍ. ແຕ່ວ່າຂາຍບາງໂຕ ບາງຜະລິດຕະພັນຂາຍໄປໄດ້ປະມານອາທິດໜຶ່ງ ເດືອນໜຶ່ງກະມິດໄປ. ອາດຈະດ້ວຍຫຼາຍເຫດຜົນ ອາດຈະບໍ່ໄດ້ຂາຍ ຫຼືວ່າຜະລິດຕະພັນບໍ່ຕອບໂຈດລູກຄ້າ ກະມີຫຼາຍໆບັນຫາ. ມື້ນີ້ກະຊິມີໄອເດຍມາແນະນຳວ່າ ເຮົາຄວນຈະຈັບຜະລິດຕະພັນແນວໃດ ທີ່ຈະເອົາໄປເຮັດຕະຫຼາດໃຫ້ມັນມີປະສິດທິພາບ ແລະກະມີຜົນປະໂຫຍດກັບໂຕຜູ້ເຮັດຕະຫຼາດເອງ. ກ່ອນອື່ນເຮົາຍັງບໍ່ເວົ້າເຖິງຜະລິດຕະພັນຂອງສະຫຍາມນິວຕ້າກ່ອນກະໄດ້. ຖ້າ ຖ້າເຮົາຈະຈັບຜະລິດຕະພັນໃດກໍຕາມ ທີ່ຈະເອົາມາເຮັດຕະຫຼາດ ທີ່ຈະເອົາມາຂາຍ, ກ່ອນຈະຈັບແບຣນໃດແບຣນໜຶ່ງ ເຮົາຄວນຈະເລືອກແບຣນແນວໃດ? ເຮົາຄວນຈະເລືອກຜະລິດຕະພັນແນວໃດ? ຂໍ້ທີໜຶ່ງ ຜະລິດຕະພັນນັ້ນຕ້ອງເປັນຜະລິດຕະພັນທີ່ຢູ່ໃນເທຣນຂອງສັງຄົມ, ຢູ່ໃນຄວາມຕ້ອງການ, ຢູ່ໃນເທຣນຂອງສັງຄົມວ່າ ເຂົາເຈົ້າກຳລັງຕ້ອງການໃນຜະລິດຕະພັນໃນກຸ່ມນີ້ເປັນສິ່ງທີ່ຕ້ອງການໃນສັງຄົມ. ແນ່ນອນແຫຼະວ່າ ຖ້າເຮົາຈັບແບຣນທີ່ຢູ່ໃນສັງຄົມທີ່ເຂົາກຳລັງຕ້ອງການ ຕ້ອງມີຄົນຊື້. ແຕ່ຖ້າເຮົາໄປຈັບແບຣນທີ່ວ່າມັນໂລລະ ມັນລົງລະ ສັງຄົມເຂົາເລີ່ມບໍ່ເອົາກັບສິນຄ້າປະເພດນັ້ນ. ຍົກຕົວຢ່າງພວກ ແຕ່ກ່ອນມັນມີພວກແບຣນອີ່ຫຍັງຫຼາຍໆຢ່າງ ຕົວຢ່າງສະບູຊີ້ນະ. ແຕ່ກ່ອນສະບູນີ້ຈະບູມ ບູມ ບູມ ແຕ່ວ່າປັດຈຸບັນນີ້ ແມ່ນໃຜກໍມີແບຣນສະບູຂອງຕົວເອງ ມັນກໍເລີ່ມໂລລົງມາ. ຖ້າເຮົາໄປເປັນຕົວແທນ ກໍສ່ຳເຮົາໄປຂາຍເຄື່ອງໃຫ້ເຂົາ ຍົກຕົວຢ່າງ. ແຕ່ວ່າບາງແບຣນຍັງດີຢູ່ ເພາະວ່າຄຸນນະພາບດີ. ອັນໜຶ່ງຕ້ອງນຳເທຣນ, ອັນທີສອງຕ້ອງເປັນນະວັດຕະກຳ. ສິນຄ້າທີ່ເປັນນະວັດຕະກຳກໍຄືມັນຈະບໍ່ມີໃຜກັອບປີ້ໄດ້, ບໍ່ສາມາດລອກລຽນແບບໄດ້ ແລະ ເປັນສິ່ງໃໝ່ໆ. ນະວັດຕະກຳ, ສິນຄ້ານັ້ນຕ້ອງເປັນນະວັດຕະກຳ, ເປັນຜົນຂອງການຄົ້ນຄວ້າທາງວິທະຍາສາດ ແລ້ວມີການຢືນຢັນທາງງານວິໄຈຄັກແນ່. ບໍ່ແມ່ນວ່າຂ້ອຍຢາກມີແບຣນເປັນຂອງຕົວເອງ, ຂ້ອຍໄປຈ້າງໂຮງງານນີ້ເຮັດເປັນແບຣນຂອງຂ້ອຍມາ, ຂ້ອຍຢາກຂາຍກາເຟ ກໍໃສ່ຊື່ແບຣນກາເຟຂ້ອຍມາ. ບໍ່ຮູ້ວ່າຄຸນນະພາບ ມີງານວິໄຈອີ່ຫຍັງ ເຂົາເຈົ້າເຮັດ, ຜູ້ຜະລິດອາດຈະເຮັດຂາຍ, ເຮັດໃຫ້ເຈົ້າແດ່, ເຮັດໃຫ້ຜູ້ນັ້ນແດ່, ຜູ້ນີ້ແດ່. ເອົາໄປເອົາມາເຮັດມາກໍບາງຄົນກໍລົງທຶນມາກໍເຈັ້ງ, ຂອງຄ້າງບ້ານເຕັມ ກໍບໍ່ໄດ້ຂາຍກໍມີ, ເພາະວ່າສິນຄ້ານັ້ນບໍ່ແມ່ນນະວັດຕະກຳ. ແລ້ວອີກອັນໜຶ່ງທີ່ສຳຄັນ, ສິນຄ້າທີ່ເຮົາຈະຈັບມາເຮັດຕະຫຼາດນີ້ນະ, ກ່ອນທີ່ເຮົາຈະຂາຍໄດ້ແບບຍືນຍົງ, ເຮົາຈະດູແລລູກຄ້າໄດ້ແບບຍືນຍົງ, ຄືສິນຄ້ານັ້ນກໍຕ້ອງບໍ່ມີຄູ່ແຂ່ງ. ແນ່ນອນ ເມື່ອມັນເປັນນະວັດຕະກຳນະ, ມັນຕ້ອງບໍ່ມີຄູ່ແຂ່ງ. ບໍ່ມີຄູ່ແຂ່ງກໍຄື ຕົວຢ່າງວ່າ ສິນຄ້າຂອງເຮົາເປັນນະວັດຕະກຳ, ຄົນທີ່ໃຊ້ສິນຄ້າເຮົາຕ້ອງຮູ້ສຶກດີກັບສິນຄ້າເຮົາ, ຕ້ອງຮັກສິນຄ້າເຮົາ, ຕ້ອງສັດທາສິນຄ້າເຮົາ, ມັນຈຶ່ງຈະສາມາດເຮັດໃຫ້ເຮົາຢູ່ກັບທຸລະກິດນີ້, ສິນຄ້ານີ້ໄດ້ໄປຍາວໆ. ຍົກຕົວຢ່າງ ຂ້າພະເຈົ້າຢູ່ກັບສະຫຍາມນິຕ້າ, ຢູ່ກັບຊຸບເປີໂຟແລັກມານີ້ປີທີ 5. ຖ້າມັນບໍ່ເປັນນະວັດຕະກຳ ຫຼືວ່າມັນມີຄົນແຂ່ງໄດ້ນີ້, ມີຄົນກັອບປີ້ໄດ້, ແນ່ນອນວ່າມັນຈະບໍ່ຢູ່ຍາວຂະໜາດນີ້. ແລະ ອີກອັນໜຶ່ງກໍຄືວ່າ ເທຣນທີ່ສຳຄັນທີ່ສຸດຂອງແບຣນທີ່ເຮົາຈະຈັບມາເຮັດຕະຫຼາດນະ, ມັນຕ້ອງເປັນອີ່ຫຍັງທີ່ວ່າຢູ່ກັບມະນຸດຕະຫຼອດໄປ. ອີ່ຫຍັງທີ່ຢູ່ກັບມະນຸດຕະຫຼອດໄປ? ຍົກຕົວຢ່າງ ນັກລົງທຶນທີ່ລົງທຶນເຮັດນ້ຳດື່ມ. ນ້ຳດື່ມນີ້ມັນກໍເປັນອີ່ຫຍັງທີ່ຢູ່ກັບຊີວິດຂອງທຸກຄົນເດ້. ມັນເປັນ passive income ຢ່າງໜຶ່ງເດ້. ເຮັດນ້ຳດື່ມນີ້ ຄືຖ້າແບຣນເຮົາຕິດຕະຫຼາດແລ້ວນະ, ຄືແບຣນນ້ຳດື່ມຫົວເສືອອີ່ຫຍັງຈັ່ງຊີ້ ໃຜໆກໍກິນ, ບໍ່ຈຳເປັນຕ້ອງໂຄສະນາເລີຍ. ແຕ່ລະໃຜໆກໍກິນນ້ຳດື່ມທຸກມື້. ມັນເປັນອີ່ຫຍັງທີ່ຢູ່ກັບມະນຸດໄປເລີຍ. ພວກຂອງກິນ, ພວກນ້ຳດື່ມ, ພວກອາຫານພວກນີ້ນະ, ມັນເປັນອີ່ຫຍັງທີ່ຢູ່ກັບສັງຄົມເລີຍ. ແຕ່ວ່ານ້ຳດື່ມມັນກໍມີຄົນເຮັດຫຼາຍແລ້ວປັດຈຸບັນນີ້. ແລ້ວເຮົາຊິເຮັດຫຍັງລະ? ຂໍອະນຸຍາດປຶດໜຶ່ງ. ມີໃຜເຂົ້າມາຊົມແດ່ເນາະ? ມີສີທອນເນາະ, ມີສຸພານິດ. ໂອ້ ສຽງໂຄດແຈ້ງເລີຍຕິນີ້ເນາະ, ເກົ້າຫຼາຍໂຕ. ຂໍແຊຕໍ່ໄດ້ບໍ່? ແຊໄດ້ຕາມສະບາຍເດີ, ແຕ່ວ່າໃນກຸ່ມນີ້ບໍ່ແນ່ໃຈວ່າມັນເປັນກຸ່ມປິດເນາະ, ມັນຈະແຊອອກນອກໄດ້ບໍ່? ບໍ່ໄດ້ເນາະ. ຜູ້ໃດຢາກມີທີມງານຂອງຕົວເອງຫັ້ນນະ, ມີທີມງານຂອງຕົວເອງ, ມີລູກທີມ, ມີທີມງານ, ມີຜູ້ຈຳໜ່າຍຂອງຕົວເອງ, ຢາກໃຫ້ເຂົາເຈົ້າໄດ້ເຂົ້າມາເບິ່ງ, ຢາກໃຫ້ເຂົາເຈົ້າມີຄວາມຮູ້ເລື່ອງຂອງສະຫຍາມນິຕ້າ, ແຕ່ລະຄົນສາມາດເຊີນທີມງານຂອງຕົວເອງເຂົ້າມາກຸ່ມນີ້ໄດ້. ເຊີນເຂົ້າມາໄດ້ເລີຍ, ເຮົາບໍ່ໄດ້ຈຳກັດດອກ, ແຕ່ວ່າເຮົາບໍ່ໄດ້ເປີດໃຫ້ກຸ່ມນີ້ໄປແຊອອກໄປນອກຊື່ໆ, ເປັນກຸ່ມສະເພາະພວກເຮົາ. ສະບາຍດີ ຄູພຽງຟ້າ ແກ້ວສີທອນ. ດອນວ່າບໍ່ໄດ້ ແຊອອກນອກບໍ່ໄດ້ເນາະ ດອນເນາະ. ຜູ້ໃດຢາກຮຽນໃຫ້ແອັດເຂົ້າກຸ່ມເລີຍ. ດຽວຫຼັງຈາກໄລຟ໌ສົດເສັດກໍສຳເລັດແລ້ວ ກໍຈະບັນທຶກໄວ້ເບິ່ງຍ້ອນຫຼັງໄດ້. ທີມງານໃຜຢາກໃຫ້ເຂົາເຈົ້າເບິ່ງກໍໃຫ້ມາເບິ່ງຍ້ອນຫຼັງໄດ້. ຕໍ່ປະເດັນເຮົາເລີຍເນາະ, ຕໍ່ປະເດັນເຮົາເລີຍກໍຄືວ່າ ເຮົາຈະຈັບຫຍັງມາເຮັດຕະຫຼາດ? ຄືໃນປັດຈຸບັນນີ້ ພວກເຮົາຢູ່ໃນກຳລັງຈັບແບຣນຂອງສະຫຍາມນິວຕ້າກັນຢູ່. ແບຣນຂອງສະຫຍາມນິວຕ້າກໍຄືນູຕ້າຊູຕິຄອນ. ຫຼາຍໆຄົນທີ່ມາສະຫຍາມນິວຕ້າອາດຈະເຄີຍໄດ້ຍິນມາກ່ອນແລ້ວວ່າ ນູຕ້າຊູຕິຄອນ ນູຕ້າຊູຕິຄອນ ນູຕ້າຊູຕິຄອນ. ແຕ່ຫຼາຍໆຄົນກໍຍັງບໍ່ເຂົ້າໃຈວ່ານູຕ້າຊູຕິຄອນແມ່ນຫຍັງ ແລະ ຍັງບໍ່ເຂົ້າໃຈວ່າແບຣນຂອງເຮົາ ຜະລິດຕະພັນຂອງເຮົາແຕ່ລະໂຕນີ້ນະ ມັນເປັນນູຕ້າຊູຕິຄອນແນວໃດ? ບາງຄົນກໍຍັງເອີ້ນວ່າອາຫານເສີມ, ບາງຄົນກໍເອີ້ນວ່ານ້ຳໝາກໄມ້, ບາງຄົນກໍຍັງເອີ້ນວ່າຢາດີກະເພາະ, ບາງຄົນກໍເອີ້ນວ່າຢາດີເບົາຫວານຢູ່ຊີ້ນະ. ມື້ນີ້ກໍເລີຍຊິເວົ້າໃຫ້ຟັງວ່ານູຕ້າຊູຕິຄອນມັນຄືຫຍັງ? ນູຕ້າຊູຕິຄອນກໍຄື ແປເປັນພາສາບ້ານເຮົາເນາະ ກໍຊິແປວ່າໂພຊະນະບຳບັດ ກໍຄືອາຫານ, ການກິນອາຫານໃຫ້ເປັນຢາ, ການກິນອາຫານແລ້ວເຮັດໃຫ້ມັນມີລິດໃນການດູແລສຸຂະພາບຂອງເຮົາ. ແຕ່ນູຕ້າຊູຕິຄອນບໍ່ແມ່ນຢາ, ນູຕ້າຊູຕິຄອນຈະຢູ່ຄົນລະຟາກກັບຢາ. ຢາກໍຄືຟາມາຊູຕິຄອນ, ຟາມາຊູຕິຄອນເປັນຂອງພວກຝຣັ່ງ ພວກຢູໂຣບເຂົາຄິດຄົ້ນມາ ເຂົາວິໄຈມາ ເຊິ່ງເຮັດກ່ອນໜ້າຄົນອາຊີຫຼາຍ. ແຕ່ວ່ານູຕ້າຊູຕິຄອນຄືການກິນຢາເປັນອາຫານນີ້ນະ, ກິນອາຫານໃຫ້ເປັນຢານີ້ນະ, ມັນເປັນສາດທີ່ມີມາຫຼາຍພັນປີລະ. ຢູ່ຕ່າງປະເທດ, ປະເທດທີ່ເກົ່າແກ່ ຢູ່ອິນເດຍ, ຢູ່ຈີນ, ເຂົາເຈົ້າກໍຈະມີສາດຂອງເຂົາເຈົ້າ ເຊັ່ນວ່າ ເຂົາເຈົ້າກິນໂກຈິເບີຣີ, ກິນສະໝຸນໄພ, ກິນໂສມ, ກິນຫຍັງເພື່ອບຳລຸງສຸຂະພາບ, ເຂົາເອີ້ນກິນອາຫານໃຫ້ເປັນຢາ. ສະນັ້ນ ນູຕ້າຊູຕິຄອນກໍຄືການກິນອາຫານແນວໃດ, ການເລືອກກິນອາຫານໃດ ເພື່ອໃຫ້ມັນອອກລິດໃນການດູແລສຸຂະພາບຂອງເຮົາ ໂດຍທີ່ເຮົາບໍ່ຕ້ອງອາໄສຢາເຄມີ. ຍົກຕົວຢ່າງ ຄົນເປັນໄຂ້, ຄົນເປັນຫວັດ, ໜາວໆ ຮ້ອນໆ ກໍສາມາດກິນນ້ຳແກງຮ້ອນໆ, ຊົດນ້ຳແກງຮ້ອນໆ, ຕົ້ມສະໝຸນໄພຮ້ອນໆ ເພື່ອເຮັດໃຫ້ອາການຫວັດນັ້ນດີຂຶ້ນ. ອັນນັ້ນກໍເປັນສາດໜຶ່ງໃນການກິນອາຫານໃຫ້ເປັນຢາ. ແລະ ນູຕ້າຊູຕິຄອນ ເຮົາເວົ້າແບບເມື່ອກີ້ນີ້ວ່າມັນຕ່າງກັບຢາແນວໃດ? ຄືນູຕ້ານີ້ເປັນອາຫານ, ຢານີ້ເປັນເຄມີ, ຕ່າງກັນແນ່ນອນ. ແລ້ວບາງຄົນກໍຍັງບໍ່ເຂົ້າໃຈວ່ານູຕ້າຊູຕິຄອນຕ່າງອາຫານເສີມແນວໃດ? ບາງຄົນຍັງເອີ້ນວ່າອາຫານເສີມຢູ່, ເຊິ່ງຂອງເຮົາມັນຈະບໍ່ໄດ້ເປັນອາຫານເສີມ. ຂອງເຮົາຈົດທະບຽນ 100% ເປັນອາຫານ, ເປັນໂພຊະນະບຳບັດ, ເປັນອາຫານ. ມັນຈະຕ່າງກັບອາຫານເສີມກໍຄື ພວກອາຫານເສີມ ບໍ່ວ່າຈະເປັນເມັດ, ເປັນນ້ຳ, ເປັນແຄບຊູນ, ພວກນັ້ນເຮັດຂຶ້ນມາເພື່ອເສີມສິ່ງທີ່ຮ່າງກາຍເຮົາຂາດໃນບາງສ່ວນເທົ່ານັ້ນ. ຍົກຕົວຢ່າງ ພວກວິຕາມິນ, ຜູ້ໃດຂາດວິຕາມິນກໍສາມາດກິນວິຕາມິນໄດ້, ອາຫານເສີມທີ່ເປັນວິຕາມິນ A, ວິຕາມິນ B, ວິຕາມິນ C, ວິຕາມິນຫຍັງ, ຖ້າເຮົາຮູ້ວ່າເຮົາຂາດ ແລ້ວເຮົາຮູ້ ເຮົາຈະສາມາດຮູ້ໄດ້ບໍ່ ຖ້າເຮົາບໍ່ໄປຖາມໝໍ? ອັນນີ້ກະອີກເລື່ອງໜຶ່ງເນາະ. ພວກອາຫານເສີມ ເຊັ່ນວ່າແຄວຊຽມ, ເຮົາຂາດແຄວຊຽມ ເຮົາສາມາດກິນແຄວຊຽມເສີມໄດ້. ເຮົາຂາດທາດເຫຼັກ ເຮົາສາມາດກິນອາຫານເສີມທີ່ມີທາດເຫຼັກເສີມໄດ້. ອັນນັ້ນແມ່ນອາຫານເສີມ ແຕ່ບໍ່ໄດ້ອອກລິດເປັນຢາ. ຖ້າເຮົາຂາດວິຕາມິນ A ສາຍຕາເຮົາອາດຈະບໍ່ດີ, ເຮົາອາດຈະກິນວິຕາມິນ A ໄດ້ ເພື່ອບຳລຸງສາຍຕາເຮົາ, ເສີມບາງຈຸດທີ່ວ່າເຮົາຂາດ, ທີ່ເຮົາຈຳເປັນ. ແຕ່ວ່າມັນຈະຕ່າງກັບນູຕ້າຊູຕິຄອນຄືຫຍັງ? ນູຕ້າຊູຕິຄອນຄືສານອາຫານ, ຄືອາຫານທີ່ເຮົາກິນແລ້ວເປັນຢາ. ສານອາຫານນີ້ມັນເປັນອາຫານຂອງເຊວເລີຍ, ມັນເປັນອາຫານຂອງເຊວ. ສະນັ້ນເມື່ອກິນເຂົ້າໄປປຶບ ໃນຮ່າງກາຍຂອງເຮົາຕັ້ງແຕ່ຫົວຮອດປາຍຕີນ ມັນຈະມີເຊວຢູ່ເປັນຫຼາຍສິບລ້ານເຊວ. ເວລາເຮົາກິນອາຫານເຂົ້າໄປປຶບ ມັນຈະໄປດູແລເຊວໃນຮ່າງກາຍເຮົາ. ໜຶ່ງ ບໍ່ໃຫ້ເຊວເສື່ອມໄວ, ຊະລໍຄວາມເສື່ອມຂອງເຊວ. ສອງ ສ້ອມແຊມເຊວທີ່ມັນສູນເສຍສະພາບຄວາມເປັນປົກກະຕິ, ເຊວເສື່ອມ, ເຊວຫຍັງ ສາມາດສ້ອມແຊມໄດ້. ພວກນີ້ເຂົາເອີ້ນອາຫານທີ່ເປັນຢາ. ແລະ ຂອງເຮົາກໍບໍ່ແມ່ນຢາສະໝຸນໄພອີກ, ອັນນີ້ແມ່ນທຳຄວາມເຂົ້າໃຈເນາະ ທຳຄວາມເຂົ້າໃຈໃຫ້ເຂົ້າໃຈວ່າຂອງເຮົາຄືນູຕາຊູຕິຄອນ. ຜູ້ໃດທີ່ວ່າມີຄຳຖາມ ຫຼືວ່າຢາກແລກປ່ຽນອີ່ຫຍັງ ສາມາດສອບຖາມເຂົ້າມາເລີຍໃນຕອນນີ້. ເຮົາກະຊິເວົ້າຄ່ອນຂ້າງໄວແດ່ ເພາະວ່າເປັນຄົນເວົ້າໄວ ແລ້ວຜູ້ໃດຟັງບໍ່ທັນກໍໄປກົດຣີວິວຟັງ ຫຼືວ່າມີຄຳຖາມກໍຝາກໄວ້ໄດ້. ນ້ອງໜິງວ່ານູຕາຊູຕິຄອນເນາະ. ສຸພານິດ ສິດພາໄຊ ນູຕາຊູຕິຄອນຄືໂພຊະນະບຳບັດ ກິນອາຫານໃຫ້ເປັນຢາ. ຖືກຕ້ອງເລີຍ. ນູຕາເປັນອາຫານ ຢາເປັນເຄມີ. ແມ່ນລະ ຖືກຕ້ອງ. ຫຼາຍຄົນກໍຄືຊິພໍວາດພາບໄດ້ແລ້ວເນາະ ວ່າຂອງເຮົານີ້ມັນຄືອາຫານ ມັນຈະຕ່າງກັບອາຫານເສີມ ກັບສະໝຸນໄພ ກັບຢາແນວໃດ. ບັດນີ້ເຮົາຊິໄປເວົ້າວ່າ ເມື່ອນູຕາຊູຕິຄອນມັນດີແບບນີ້ແລ້ວນະ ແລ້ວບ່ອນອື່ນມີບໍ່? ບ່ອນອື່ນກໍມີບໍ່ ນູຕາຊູຕິຄອນ? ຖາມວ່າບ່ອນອື່ນມີບໍ່? ບ່ອນອື່ນກໍມີນູຕາຊູຕິຄອນ ແຕ່ວ່າໃນບໍລິສັດເຄືອຂ່າຍ ນັບເປັນຮ້ອຍໆ ພັນໆບໍລິສັດໃນ ຕົວຢ່າງໃນລາວກັບໃນໄທນີ້ນະ ສອງປະເທດນີ້ກໍໜ້າຈະຮອດພັນບໍລິສັດລະ. ພັນບໍລິສັດນີ້ ຖ້າເອົາຂຶ້ນມາຕັ້ງໜ້າໂຕະປຶບ ບໍລິສັດໃດແດ່ທີ່ເປັນນູຕາຊູຕິຄອນນີ້ນະ ໂຕໃດທີ່ເປັນອາຫານເສີມຕັດໄປ, ໂຕໃດທີ່ເປັນສະໝຸນໄພຕັດໄປ, ໂຕໃດເປັນທີ່ບໍ່ແມ່ນນູຕາຊູຕິຄອນຕັດໄປ, ກະຊິເຫຼືອຢູ່ປະມານບໍ່ເກີນ 20 ບໍລິສັດທີ່ເປັນນູຕາຊູຕິຄອນ. ໃນນັ້ນຈະມີສະຫຍາມນູຕາໜຶ່ງບໍລິສັດທີ່ເປັນນູຕາຊູຕິຄອນ. ນອກນັ້ນກະຊິມີບໍລິສັດອື່ນແດ່ທີ່ວ່າມີນູຕາແດ່ ມີອາຫານເສີມແດ່ ມີສະໝຸນໄພແດ່ປົນກັນຢູ່ໃນບໍລິສັດດຽວ. ແຕ່ຂອງສະຫຍາມນູຕາມີສະເພາະນູຕາຊູຕິຄອນເລີຍ ຈະເປັນອາຫານ. ແລ້ວໃນເມື່ອຜູ້ອື່ນກໍມີ ອາດຈະເຫຼືອປະມານ 10 ຫຼື 20 ບໍລິສັດທີ່ເປັນນູຕາຊູຕິຄອນ, ແຕ່ເຮົາມານັບເບິ່ງ 10 ຫຼື 20 ບໍລິສັດທີ່ເປັນນູຕາຊູຕິຄອນນະ ເປັນໂພຊະນະບຳບັດນີ້ນະ, ແລ້ວມາເບິ່ງວ່າບໍລິສັດໃດມີໂຮງງານຜະລິດເປັນຂອງຕົວເອງ, ບໍລິສັດໃດມີໂຮງງານຜະລິດເປັນຂອງຕົວເອງ. ໃນນັ້ນອາດຈະມີບໍ່ເຖິງຫ້າບໍລິສັດ ທັງລາວ ແລະ ໄທນີ້ ທີ່ເປັນພັນບໍລິສັດເຄືອຂ່າຍນີ້ນະ, ຈະມີບໍ່ເຖິງຫ້າບໍລິສັດທີ່ມີໂຮງງານຜະລິດເປັນຂອງຕົວເອງ, ເຊິ່ງໃນຫ້າບໍລິສັດນັ້ນມີສະຫຍາມນູຕາຢູ່ ຄືສະຫຍາມນູຕາມີໂຮງງານຜະລິດເປັນຂອງຕົວເອງ ຊື່ວ່າໂຮງງານທາໂກ້ຟູດ. ທາໂກ້ຟູດນີ້ເປັນໂຮງງານທີ່ຜະລິດສະເພາະພວກນູຕາຊູຕິຄອນ ສົ່ງອອກ 24 ປະເທດທົ່ວໂລກ. ໃນນັ້ນມີອາເມລິກາ, ຕົວຢ່າງ ອາເມລິກາ, ການາດາ, ຈີນ, ຍີ່ປຸ່ນ, ໄຕ້ຫວັນ, ເກົາຫຼີ ແລະ ມີປະເທດໃນໂຊນຢູໂຣບອີກ ມາເລເຊຍ, ລາວ, ລວມແລ້ວ 24 ປະເທດທີ່ປັດຈຸບັນນີ້ສົ່ງອອກຢູ່. ແຕ່ວ່າສະເພາະສົ່ງໄປຂາຍທີ່ອາເມລິການີ້ນະ, ຜ່ານມາຮອດປັດຈຸບັນນີ້ 17 ປີລະ, ໜ້າຈະແມ່ນ 17 ເລີ່ມແຕ່ປີ 2001 ທາໂກ້ຟູດສົ່ງໄປຂາຍຢູ່ອາເມລິກາ. ພວກທ່ານຄິດວ່າຖ້າສົ່ງໄປຂາຍຢູ່ສະຫະລັດອາເມລິກາໄດ້ນີ້ນະ, ມາດຕະຖານຈະຂະໜາດໃດ? ຈະສຸດຍອດ, ພາສາເພິ່ນວ່າຈະເຈັງຂະໜາດໃດ? ຖ້າສົ່ງເຂົ້າໄປຂາຍຢູ່ອາເມລິກາໄດ້ ແລະ ບໍລິສັດທີ່ນຳເຂົ້າໄປຂາຍຢູ່ອາເມລິກາເປັນບໍລິສັດທີ່ຂາຍພວກອາຫານ ແລະ ເຄື່ອງດື່ມຍັກໃຫຍ່ຂອງອາເມລິກາ. ບອກໄດ້ເລີຍ, ບອກຊື່ໄດ້ເລີຍ, ສະເພາະອັນນີ້ມັນເປັນກຸ່ມລັບຂອງເຮົາ. ຖ້າເປັນເວົ້າທົ່ວໄປ ເຮົາກໍອາດຈະບໍ່ກ້າບອກ, ແຕ່ເຮົາບອກໄດ້ເລີຍວ່າ ບໍລິສັດທີ່ວ່ານຳເຂົ້າໄປຂາຍຢູ່ອາເມລິກາ ຊື່ວ່າບໍລິສັດແຊງໂກ້. ແຊງໂກ້ຢູ່ສະຫະລັດອາເມລິການີ້ ຍອດຂາຍເປັນອັນດັບ 1 2 3 1 2 3 ມັນຈະຕິດ 1 2 3 ຂອງອາເມລິກາຢູ່ສະຫຼັບກັນຢູ່ນີ້ແຫຼະທຸກປີ. ບໍລິສັດຂາຍລະດັບໜຶ່ງຂອງອາເມລິກາເອົາໄປຂາຍ. ໃນນັ້ນເປັນນ້ຳມັງຄຸດດຽວໆເລີຍ. ນອກນັ້ນກໍຍັງມີສົ່ງໄປຈີນ, ໄປໄຕ້ຫວັນ, ໄປຍີ່ປຸ່ນ. ເປັນຫຍັງຈຶ່ງເວົ້າວ່າ, ເປັນຫຍັງຈຶ່ງເນັ້ນວ່າອາເມລິກາ? ເພາະວ່າມາດຕະຖານທີ່ຈະສົ່ງໄປຂາຍຢູ່ສະຫະລັດອາເມລິກາ ຫຼືວ່າປະເທດຕ່າງໆໃນຢູໂຣບ ຫຼືວ່າຍີ່ປຸ່ນ, ແມ້ແຕ່ຍີ່ປຸ່ນໄດ້ນີ້ນະ, ມັນຕ້ອງມີມາດຕະຖານທີ່ສາກົນຍອມຮັບ. ແມ່ນແຕ່ຍີ່ປຸ່ນນະຕ້ອງຍອມຮັບ. ຍີ່ປຸ່ນພິຖີພິຖັນສ່ຳໃດ ໃຜໆກໍອາດຈະເຄີຍຮູ້. ອາເມລິກາພິຖີພິຖັນສ່ຳໃດ, ມາດຕະຖານທາງ HACCP, ມາດຕະຖານຮາລານສຳລັບຄົນມຸດສະລິມ, ມາດຕະຖານໂຄເຊີ ອຢ ມາດຕະຖານການຜະລິດສິນຄ້າກະເສດ, ມາດຕະຖານຕ່າງໆໃນໂລກນີ້ ຄືໄປປະເທດໃດກໍໄດ້. ສະຫຍາມນິວຕ້າມີໂຮງງານທີ່ມີຄວາມສາມາດຜະລິດສິນຄ້າໄດ້ມາດຕະຖານຂະໜາດນີ້. ແລ້ວຊ່ວງຂອງທ້າຍສະໄໝຂອງປະທານາທິບໍດີບາຣັກ ໂອບາມານະ ເພິ່ນກໍຍັງໄດ້ສົ່ງເຈົ້າໜ້າທີ່ FDA ຂອງສະຫະລັດມາກວດໂຮງງານທາໂກ້ຟູດຢູ່ໄທເດ້ ມາກວດມາດຕະຖານເປັນແນວໃດ ໄດ້ຕາມມາດຕະຖານທີ່ເຂົາເຈົ້າກຳນົດບໍ່. ໄດ້ຄະແນນເຕັມ 95 ຄະແນນ. ເປັນຫຍັງຄືໄດ້ 95 ຄືບໍ່ໄດ້ 100? ເພາະວ່າເຂົາເຈົ້າໃຫ້ສູງສຸດແມ່ນ 95 ຄື 95 ກໍຄື 100 ເປີເຊັນ. ອັນນັ້ນແມ່ນມາດຕະຖານຂອງໂຮງງານເຮົາ. ມີໃຜເຂົ້າມາແດ່? ວອນເພັດ. ເອົ້າ ວອນເພັດນີ້ຊື່ແລກແຮກໝານ. ມື້ນີ້ຫາກະໃຊ້ມື້ນີ້ແມ່ນບໍ່? ມີນ້ອຍໃຊ້ຊື່ແທ້ແລ້ວ. ມີນ້ອຍຊື່ວອນເພັດເດີ. ສີທອນ. ເອົ້າ ໃຜມີຄຳຖາມຫຍັງຖາມໄດ້ເດີ. ໂຮງງານນີ້ຢູ່ໃສ? ບໍ່ມີໃຜຖາມກໍຊິບອກໃຫ້. ໂຮງງານທາໂກ້ຟູດອິນດັສທຣີນີ້ຕັ້ງຢູ່ຈັງຫວັດນະຄອນປະຖົມ ປະເທດໄທ. ຂ້າພະເຈົ້າເຄີຍໄປເບິ່ງມາແລ້ວ. ເປັນໂຮງງານທີ່ໃຫຍ່ ໄດ້ມາດຕະຖານ. ຜູ້ໃດຢາກເບິ່ງວ່າໂຮງງານເປັນແນວໃດ ສາມາດເຂົ້າໄປເບິ່ງໃນຢູທູບໄດ້. ມັນມີລາຍການຂອງຊ່ອງ 9 ໄປສຳພາດ ແລ້ວກໍຈະມີລາຍການຂອງ ລ່າສຸດແມ່ນຊ່ອງໄທລັດ ໄທລັດຂອງໄທ ເຂົາເຈົ້າໄປຖ່າຍທຳມາອອກ. ອັນນັ້ນແມ່ນມາດຕະຖານຂອງໂຮງງານເຮົາ. ຜ່ານໄປດົນເຕີບແລ້ວເນາະ, ໃຜມີຄຳຖາມຖາມໄດ້ເດີ. ແລ້ວມາດຕະຖານເຮົາສູງແບບນີ້ ແລ້ວວິທີການ ຂະບວນການຜະລິດຂອງສິນຄ້າຂອງເຮົານີ້ນະ ຂອງຊູເປີໂຟແລັກ ໂຟແລັກ ທູໂກ້ ໂກເຈນ HB ສະລິມທິບ ແມ້ແຕ່ກາເຟ ຂະບວນການຜະລິດສິນຄ້າຂອງທາໂກ້ຟູດນີ້ນະ ຈະໃຊ້ຂະບວນການຜະລິດແບບການສະກັດເຢັນ ສະກັດແບບໂຮຟູດ. ໂຮຟູດກໍຄືເອົາເບິດໜ່ວຍເລີຍ. ຕົວຢ່າງຊູເປີໂຟແລັກນີ້ນະ ມີໝາກມັງຄຸດ ມີໝາກພີລາ ມີໂກຈິເບີຣີ ມີໂກຈິເບີຣີ ສາມຢ່າງຢູ່ໃນນີ້. ທຸກຢ່າງໃຊ້ວິທີການສະກັດເຢັນ ບໍ່ໄດ້ໝັກໄດ້ດອງ. ສະນັ້ນຜູ້ໃດທີ່ວ່າມີຂໍ້ຂ້ອງໃຈວ່າ ຂອງເຮົາໝັກດອງບໍ່ ມີແອລກໍຮໍບໍ່? ບໍ່ມີ, ບໍ່ໄດ້ດອງ, ບໍ່ໄດ້ໝັກ, ບໍ່ມີແອລກໍຮໍ. ແລະຜູ້ໃດກິນໄດ້ແດ່ ຄືຊູເປີໂຟແລັກນີ້ ເມື່ອມັນບໍ່ໄດ້ໝັກໄດ້ດອງ ທຸກຄົນກິນໄດ້, ແມ່ນແຕ່ແມ່ຍິງທີ່ຖືພາຢູ່ກໍກິນໄດ້. ເຄລຍເລີຍເດີ, ຜູ້ຍິງຖືພາຢູ່ສາມາດກິນໂຟແລັກໄດ້, ຜູ້ຍິງໃຫ້ນົມລູກຢູ່ສາມາດກິນໂຟແລັກໄດ້, ເດັກນ້ອຍສາມາດກິນໄດ້, ຜູ້ໃຫຍ່ກິນໄດ້, ຜູ້ເຖົ້າກິນໄດ້, ໃຜຍັງມີຊີວິດຢູ່ກິນໄດ້ ຊູເປີໂຟແລັກ. ແລ້ວສ່ວນປະກອບທຸກໂຕທີ່ເອົາມາເຮັດຜະລິດຕະພັນຂອງເຮົານີ້ນະ ຈະເປັນມາດຕະຖານອໍແກນິກ. ມາດຕະຖານອໍແກນິກຄືເຮັດສັນຍາຊື້ກັບສວນເລີຍວ່າ ຫ້າມໃສ່ສານເຄມີ, ຫ້າມໃສ່ປຸຍເຄມີ, ຫ້າມໃສ່ຢາຂ້າແມງໄມ້, ຫ້າມໃສ່ຢາເລັ່ງອີ່ຫຍັງທັງນັ້ນເລີຍ, ຄືຫ້າມສານເຄມີ, ຈະເປັນອໍແກນິກ. ທຸກໆວັດຖຸດິບທີ່ແກ່ເຂົ້າມາໃນໂຮງງານທາໂກ້ຟູດ ຈະຕ້ອງມີການສຸ່ມກວດ. ສຸ່ມກວດປຸບ ຖ້າຕົວຢ່າງມັງຄຸດແກ່ມາລົດໜຶ່ງ ສຸ່ມກວດແລ້ວ ຖ້າເຈີເຄມີແມ້ແຕ່ໜ່ວຍດຽວ ກໍຈະສົ່ງຄືນທັງລົດເລີຍ ແລ້ວກໍຍົກເລີກຊື້ ຍົກເລີກສັນຍາຊື້ກັບສວນເລີຍ. ຄືຈະບໍ່ຊື້ກັບເຈົ້າລະ ເພາະເຈົ້າຜິດສັນຍາ. ທຸກໂຕຈະເປັນແນວນີ້. ແລ້ວວິທີການເກັບ, ວິທີການເກັບສ່ວນປະກອບ ວ່າຈະເປັນໝາກມັງຄຸດ, ໝາກພີລາ, ໝາກໂກຈິເບີຣີ ເກັບມາແລ້ວ ກ່ອນທີ່ຈະເອົາມາເຂົ້າຂວດໃຫ້ເຮົາໄດ້ດື່ມກິນກັນນີ້ນະ ຈະຕ້ອງນັອກຟິດມາ, ຄືເກັບແລ້ວບໍ່ໃຫ້ຕາຍ, ບໍ່ໃຫ້ເນົ່າ, ບໍ່ໃຫ້ເສຍ, ຄືເກັບເຂົ້າມາ ມາຮອດແລ້ວຈະຕ້ອງນັອກຟິດໄວ້ທີ່ອຸນຫະພູມລົບ 40 ອົງສາ ເພື່ອຮັກສາຈຸລິນຊີທີ່ມີຊີວິດໃນສ່ວນປະກອບນີ້ໄວ້. ຍົກຕົວຢ່າງ ໝາກພີລາເອົາມາແຕ່ອີຣານ, ເອົາມາແຕ່ອີຣານກະປິດຈາກຕົ້ນມາປຶບກະນັອກຟິດໃນອຸນຫະພູມລົບ 40 ອົງສາ ສົ່ງມາທີ່ປະເທດໄທ ມາໃສ່ຫ້ອງເຢັນໄວ້. ໂກຈິເບີຣີເອົາມາແຕ່ຈີນ ກະຕ້ອງເອົາມາໃສ່ແບບສົດໆ ຄືປິດແລ້ວນັອກຟິດມາ ມັນກະຍັງເປັນໜ່ວຍສົດໆຢູ່. ເຄີຍໄປໂຮງງານ ເຄີຍກິນລະ ໂກຈິເບີຣີສົດໆ ນັອກຟິດມາກິນ, ເຄີຍກິນສົດໆເລີຍ. ບໍ່ແມ່ນເອົາແບບແຫ້ງມາເຮັດ. ສະນັ້ນຄຸນຄ່າທາງອາຫານມັນຈຶ່ງສູງທີ່ສຸດ, ຈະບໍ່ມີບັນຫາວ່າເອົາຕົວແຫ້ງຕົວຫຍັງມາໃສ່. ແລ້ວຂະບວນການຜະລິດແມ່ນຈະໃຊ້ຂະບວນການຜະລິດແບບສະກັດເຢັນ Whole Food. Whole Food ກໍຄືໃຊ້ທັງໜ່ວຍເລີຍ, ທັງນວນ, ທັງແກ່ນ, ທັງເປືອກ. ທັງເປືອກ, ຍົກຕົວຢ່າງ ຊຸບເປີໂຟແລັກນີ້ມີສາມຢ່າງ ຄືເຮົາເວົ້າກັນວ່າມີມັງຄຸດ, ມີໝາກພີລາ, ມີໂກຈິເບີຣີ. ເປັນຫຍັງຈຶ່ງຕ້ອງເອົາເປືອກໃສ່? ເປັນຫຍັງຈຶ່ງຕ້ອງເອົາແກ່ນໃສ່? ເປັນຫຍັງຈຶ່ງຕ້ອງເອົານວນໃສ່? ເພາະວ່າຄຸນຄ່າທາງອາຫານຂອງສ່ວນປະກອບເຫຼົ່ານີ້ນະ ມັນຈະມີຄຸນຄ່າຢູ່ບໍ່ສະເພາະແຕ່ນວນ. ເຮົາເຄີຍກິນມັງຄຸດເນາະ, ເຮົາເຄີຍກິນມັງຄຸດ ເຮົາຈະແກະກິນແຕ່ນວນ, ເປືອກມັນເຮົາຈະຖິ້ມ ເພາະມັນຝາດ ມັນຂົມ, ແກ່ນມັນເຮົາກໍຄາຍຖິ້ມ ເພາະມັນບໍ່ມີລົດຊາດ ມັນບໍ່ແຊບ, ແກ່ນມັນບໍ່ມີໃຜຫຍ້ຳກິນດອກ ນອກຈາກກືນເລີຍ. ແຕ່ວ່າຮູ້ບໍ່ວ່າສານແຊນໂທນໃນເປືອກມັງຄຸດນີ້ນະ ມີຫຼາຍກວ່າ 40 ຊະນິດ. ແຊນໂທນແຕ່ລະຊະນິດນີ້ຈະມີງານວິໄຈວ່າ ມັນສາມາດດູແລຮັກສາສຸຂະພາບຂອງເຮົາໄດ້ໜຶ່ງຢ່າງ. ຍົກຕົວຢ່າງວ່າ ແຊນໂທນຊະນິດໜຶ່ງສາມາດດູແລເລື່ອງຂອງພູມແພ້, ແຊນໂທນຊະນິດໜຶ່ງສາມາດດູແລເລື່ອງຂອງການຫຼຸດລະດັບນ້ຳຕານໃນເລືອດ, ອີກຊະນິດໜຶ່ງສາມາດດູແລເລື່ອງຂອງໄຂມັນອຸດຕັນເສັ້ນເລືອດ, ອີກຊະນິດໜຶ່ງດູແລເລື່ອງຂອງໄວຣັສ, ອີກຊະນິດໜຶ່ງດູແລເລື່ອງຂອງແມ່ນຫຍັງ ອາການອັກເສບຊ້ຳບວມ. ສະນັ້ນມັນມີເຖິງ 40 ຊະນິດ. ສະນັ້ນມັນ ໃນເປືອກມັງຄຸດປຽບເໝືອນມີໝໍ 40 ຄົນຢູ່ໃນຫັ້ນ ທີ່ຈະດູແລສຸຂະພາບຂອງເຮົາ. ສະນັ້ນເພິ່ນຈຶ່ງຕ້ອງເອົາທັງເປືອກ, ທັງນວນ, ທັງແກ່ນມາໃສ່. ແຊນໂທນໃນໂລກນີ້ນະ ທີ່ມີການຄົ້ນພົບໃນປັດຈຸບັນນີ້ນະ ມີພຽງ 200 ກວ່າຊະນິດ. ຫາກະຄົ້ນພົບຢູ່ 200 ກວ່າຊະນິດ ແລ້ວມີຢູ່ໃນເປືອກມັງຄຸດ 40 ກວ່າຊະນິດ, ມີຢູ່ໃນນວນມັງຄຸດອີກ, ມີຢູ່ໃນແກ່ນມັງຄຸດອີກ ມາເພີ່ມໃສ່ກັນ ຄືຊຸບເປີໂຟແລັກ. ແລ້ວແຊນໂທນຍັງມີໃນໝາກພີລາ, ຍັງມີໃນໂກຈິເບີຣີ, ສະນັ້ນຈຶ່ງຕ້ອງເອົາພວກນີ້ມາໃສ່ນຳ. ອັນນັ້ນແມ່ນເລື່ອງຂອງສ່ວນປະກອບຜະລິດຕະພັນຂອງເຮົາ. ຫຼາຍບ່ອນກໍມີນ້ຳມັງຄຸດຄືກັນ, ມີອັນທີ່ເຮັດຈາກມັງຄຸດຄືກັນ, ແຕ່ເປັນຫຍັງຈຶ່ງແຕກຕ່າງ? ບາງບ່ອນນ້ຳມັງຄຸດຂອງເຂົາເຈົ້າ ເທັກໂນໂລຢີເຂົາເຈົ້າບໍ່ສູງ, ມາດຕະຖານໂຮງງານເຂົາເຈົ້າບໍ່ສູງ, ເຂົາເຈົ້າສາມາດເຮັດໄດ້ສະເພາະນ້ຳມັງຄຸດ, ນ້ຳເນື້ອມັງຄຸດ, ນວນມັງຄຸດເທົ່ານັ້ນ, ບໍ່ສາມາດສະກັດເອົາເປືອກມັນມາເຮັດໄດ້. ລົດຊາດກໍຊິເປັນຈາງໆ, ເປັນບໍ່ເຂັ້ມຂຸ້ນ, ແລ້ວກໍຄຸນນະພາບມັນຈະບໍ່ສູງ, ເພາະວ່າເນື້ອມັງຄຸດ ຫຼືວ່ານວນມັງຄຸດນະ ມີແຊນໂທນໜ້ອຍກວ່າເປືອກມັງຄຸດຫຼາຍ. ເປືອກມັງຄຸດນີ້ສຸດຍອດ, ແຊນໂທນເຕັມຢູ່ນັ້ນເລີຍ. ບາງບ່ອນກໍບອກວ່ານ້ຳເປືອກມັງຄຸດ, ແຕ່ເຂົາເຈົ້າກໍບໍ່ສາມາດສະກັດໃຫ້ໄດ້ເຂັ້ມຂຸ້ນກວ່າຂອງສະຫຍາມນິວຕ້າໄດ້. ເຊິ່ງໂຕທີ່ກ່າວມານີ້ນະ ມັນຈະມີມາດຕະຖານວັດເລີຍວ່າ ຂອງໃຜເຂັ້ມຂຸ້ນກວ່າ, ຂອງໃຜເຂັ້ມຂຸ້ນສ່ຳນີ້, ຂອງໃຜມາດຕະຖານສ່ຳໜຶ່ງ ໂດຍການວັດຄ່າໂອແລັກສະກໍ. ຜະລິດຕະພັນຂອງເຮົາທຸກໂຕຮູ້ວ່າຄ່າໂອແລັກສະກໍເທົ່າໃດ. ຄືຕົວຢ່າງຊຸບເປີໂຟແລັກ, ຊຸບເປີໂຟແລັກນີ້ ແຕ່ກ່ອນໃສ່ຊື່ວ່າຊຸບເປີໂອແລັກ, ຊຸບເປີໂອແລັກ, ໂອແລັກກໍຄືໂອແລັກສະກໍ ຄືການວັດຄ່າຕ້ານອະນຸມູນອິດສະຫຼະ. ແຕ່ວ່າເປັນຫຍັງມັນຈຶ່ງເປັນໂຟແລັກ ຈຶ່ງມີເລກ 4? ເພາະວ່າເວລາໄປຈົດທະບຽນ ອຢ ແລ້ວ ເຈົ້າໜ້າທີ່ ອຢ ຫັ້ນບໍ່ຮູ້ຈັກໂອແລັກ, ຕອນນັ້ນເພິ່ນບໍ່ທັນໄດ້ລົງເລິກ ກໍເລີຍວ່າຈົດໄດ້ເປັນຊຸບເປີໂອແລັກ. ແຕ່ພໍຫຼັງຈາກນັ້ນປຶບ ເພິ່ນຮູ້ວ່າໂອແລັກແມ່ນຫຍັງ, ເພິ່ນໄປຄົ້ນຫາວ່າໂອແລັກແມ່ນຫຍັງ, ເພິ່ນກໍເລີຍໂທມາບອກວ່າ ໃຫ້ເຮົາປ່ຽນຊື່ມັນໄດ້ບໍ່ ວ່າຖ້າເຮົາໃຊ້ວ່າໂອແລັກເລີຍ ມັນຊິເປັນວ່າລິຂະສິດເຮົາເບິດເລີຍ ວ່າໂອແລັກນີ້ແມ່ນຂອງເຮົາສູງທີ່ສຸດ. ທີ່ຈິງຂອງເຮົາສູງທີ່ສຸດ ກໍເລີຍໃສ່ເລກ 4 ເຂົ້າໄປ. ເລກ 4 ນີ້ມີຄຳເປັນໂຕແທນຂອງຄຳວ່າ 400,000 ໂອແລັກ ຈຶ່ງເປັນຊຸບເປີໂຟແລັກ 400,000 ໂອແລັກສະກໍ. ໃນໂລກນີ້ຍັງບໍ່ມີຜະລິດຕະພັນທີ່ເປັນນູຕາຊູຕິຄອນທີ່ສະກັດຈາກທຳມະຊາດຄືຂອງເຮົານະ, ຍັງບໍ່ມີບໍລິສັດໃດທີ່ມີຄ່າໂອແລັກສູງສ່ຳຊຸບເປີໂຟແລັກ. ອັນນີ້ມັນເປັນນະວັດຕະກຳ ບໍ່ມີຄູ່ແຂ່ງ. ເຮັດມາປີນີ້ເກືອບຮອດປີທີ 10 ລະ, ເຂົ້າປີທີ 10 ລະ ຍັງບໍ່ມີຜູ້ໃດກັອບປີ້ໄດ້ເລີຍ. 400,000 ໂຣເລັກນີ້ນະ ຍັງຂາຍໄດ້ມາຕະຫຼອດເລີຍ ຍັງບໍ່ມີໃຜກັອບປີ້ໄດ້. ຢ່າງຫຼາຍກໍ 270,000 300,000 ໂຣເລັກລົງໄປ ເຊິ່ງລາຄາແພງກວ່າຂອງເຮົາຫຼາຍ. ລາຄາຂອງສິນຄ້າແບຣນອື່ນ 270,000 ໂຣເລັກສະກໍ້ນະ ເຂົາເຈົ້າຂາຍກັນທີ່ 1,800 ບາດ 2,000 ບາດ ລາຄາສະມາຊິກ. ແຕ່ຂອງເຮົານີ້ 400,000 ໂຣເລັກ ເຮົາຂາຍລາຄາສະມາຊິກພຽງ 1,200 ບາດ. ເມື່ອທຽບຄຸນນະພາບເລື່ອງຂອງ ເອົາໂຣເລັກມາວັດເລີຍວ່າ 400,000 ໂຣເລັກຂາຍ 1,200 ກັບ 270,000 ໂຣເລັກຂາຍທີ່ 1,800 ຫຼື 2,000 ຖ້າຄົນທີ່ຮູ້ຈັກເລື່ອງໂຣເລັກສະກໍ້ ເຂົາຈະຊື້ຕົວໃດ? ອັນນີ້ຂອງເຮົາເອີ້ນວ່າມັນເປັນນະວັດຕະກຳທີ່ບໍ່ມີຄູ່ແຂ່ງ ເຮັດມາບໍ່ມີຈົດທະບຽນ ບໍ່ຈົດທະບຽນ. ທ່ານປະທານ ທ່ານ ວິຊາ ຕູ້ຈິນດາ ເປັນນັກວິໄຈ ເປັນນັກໂພຊະນາການ ຮຽນເລື່ອງຂອງການຢາມາ ແຕ່ເພິ່ນບໍ່ຜະລິດຢາ ເພິ່ນຜະລິດອາຫານ. ເພິ່ນບອກວ່າຜູ້ໃດກັອບປີ້ໄດ້ກັອບເລີຍ ກັອບປີ້ໄດ້ກັອບເລີຍ. ເພິ່ນຈະໜີໄປອີກສະເຕັບໜຶ່ງ. ໂຕນີ້ຜະລິດຢູ່ໃນເຈເນີເຣຊັນ 2.5 ເທົ່າກັນກັບການຜະລິດຢາ. ຢາກໍຜະລິດຢູ່ທີ່ເຈນ 2.5 ຄືກັນ. ຊູເປີໂຟແລັກກໍຜະລິດເຈນ 2.5 ແຕ່ຕອນນີ້ທ່ານປະທານ ວິຊາ ຕູ້ຈິນດາ ສາມາດຜະລິດຢູ່ໃນເຈເນີເຣຊັນ 3.0 ໄດ້ລະ. ຖ້າມີໃຜກັອບປີ້ມາໄດ້ ໃຜເຮັດມາເຖິງ 400,000 ໂຣເລັກໄດ້ ເພິ່ນກໍຈະສາມາດໜີໄປເກີນ 400,000 ໂຣເລັກ ໄປ 3.0 ໄດ້ເລີຍ. ສະນັ້ນ ຜະລິດຕະພັນຂອງເຮົານີ້ຫາຍຫ່ວງເລີຍເລື່ອງຂອງຄູ່ແຂ່ງ ເລື່ອງຂອງມັນເປັນນະວັດຕະກຳ. ສະນັ້ນ ເໝາະບໍ່ທີ່ວ່າເຮົາຈະເອົາມາເຮັດຕະຫຼາດ? ຜະລິດຕະພັນພວກນີ້ມັນເປັນອາຫານຂອງເຊວ. ທຸກຄົນມີເຊວ ໃນຮ່າງກາຍທຸກຄົນມີເຊວເບິດເລີຍ ຕັ້ງແຕ່ເສັ້ນຜົມລົງມາ. ເມື່ອມັນເປັນອາຫານຂອງເຊວ ຖາມວ່າມັນຈະຢູ່ຄູ່ກັບໂລກມະນຸດໄປໄດ້ດົນປານໃດ? ຂ້າພະເຈົ້າຄິດວ່າມັນຈະຢູ່ກັບໂລກມະນຸດໄປໄດ້ຈົນກວ່າຈະບໍ່ມີມະນຸດ ເພາະວ່າມັນຄືອາຫານຂອງເຊວ. ຕາບໃດທີ່ຍັງມີມະນຸດ, ມະນຸດກໍຄືມີເຊວ. ສະນັ້ນເມື່ອມີເຊວ ມັນກໍຕ້ອງການອາຫານຂອງເຊວ. ຫຼືເຮົາຈະໄປກິນອີ່ຫຍັງທົ່ວໄປທຸກວັນນີ້ກໍໄດ້ ແຕ່ວ່າຄວາມສ່ຽງມັນສູງ. ຄວາມສ່ຽງກໍຄືມັນມີສານພິດ, ສານເຄມີ, ມີແປ້ງນົວ, ມີຫຼາຍໆຢ່າງ, ມີອະນຸມູນອິດສະຫຼະ. ພວກນີ້ສາມາດຕ້ານອະນຸມູນອິດສະຫຼະໄດ້ດີທີ່ສຸດໃນໂລກ ແລະ ເປັນອາຫານຂອງເຊວ. ສະນັ້ນ ໂຕນີ້ ຜະລິດຕະພັນເລື່ອງໂພຊະນະບຳບັດນີ້ນະ ທີ່ມີຄວາມສາມາດຕ້ານອະນຸມູນອິດສະຫຼະສູງໆນີ້ ມັນຈະຢູ່ກັບມະນຸດໄປໄດ້ຕະຫຼອດໄປ ຈົນກວ່າຈະບໍ່ມີມະນຸດ. ສະນັ້ນ ຄິດວ່າມັນຈະເຖິງທາງຕັນບໍ່? ຖ້າເຮົາຈັບໂຕນີ້ມາເຮັດຕະຫຼາດ, ຖ້າເຮົາຂາຍໂຕນີ້, ເຮົາຂາຍຊູເປີໂຟແລັກ, ຂາຍ LG, ຂາຍໂກເຈນ, ຂາຍ HB, ຂາຍສະລິມທິບ, ຄິດວ່າມັນຈະມີທາງຕັນບໍ່? ບໍ່ມີແນ່ນອນ ເພາະວ່າທຸກຄົນຍັງກິນ ຍັງໃຊ້ຊີວິດຢູ່, ທຸກຄົນຍັງໃຊ້ຊີວິດຄືເກົ່າ. ສະນັ້ນທຸກຄົນຈະຕ້ອງ ມື້ໃດມື້ໜຶ່ງ ຜູ້ນີ້ເຂົາບໍ່ຊື້ ເຂົາຕ້ອງກັບມາຊື້ໃນມື້ໜ້າ, ເພາະມື້ໜຶ່ງເຮົາຮູ້ແລ້ວວ່າທຸກຄົນເຊວເສື່ອມ. ຄົນເປັນເບົາຫວານ ມີຢາຮັກສາບໍ່ຕອນນີ້? ບໍ່ມີ, ບໍ່ມີຢາຮັກສາເບົາຫວານ, ມີແຕ່ຢາຫຼຸດນ້ຳຕານ. ແລ້ວຖ້າເຮົາເຮັດ ມີ LG ເຮັດຕະຫຼາດ ກໍຄືດູແລທີ່ຕັບອ່ອນຂອງຄົນເປັນເບົາຫວານ, ດູແລຄົນເປັນເບົາຫວານ, ດູແລສຸຂະພາບຄົນເປັນເບົາຫວານ, ດູແລຄອບຄົວຄົນເປັນເບົາຫວານໄດ້. ຖາມວ່າເຮົາຍັງຈະສາມາດເຮັດຕະຫຼາດຕໍ່ໄປໄດ້ບໍ່? ແນ່ນອນວ່າມັນຕ້ອງໄດ້. ຂ້າພະເຈົ້າພິສູດມາປີນີ້ປີທີ 5. ສະບາຍດີ ຈັນສຸນທອນ. ໄລຟ໌ສົດໃນກຸ່ມຂອງເຮົາ ຕອນທີ 1 ຊື່ວ່າ ສິນຄ້າແບບໃດທີ່ເຮົາຈະຈັບມາເຮັດຕະຫຼາດອາຈານ? ເພາະວ່າຫຼາຍໆຄົນຍັງມີບັນຫາຢູ່ວ່າ ເອົາໄປຂາຍອີ່ຫຍັງຍັງບໍ່ໄດ້ ບໍ່ຮູ້ອະທິບາຍຊີ້ນະ. ຕອນນີ້ເປັນຕອນແລກແຫກໝານເລີຍ ອາຈານກໍເລີຍຊິແນະນຳວ່າເຮົາຄວນຈະ ຂອງພວກນີ້ນະ ເຮັດຕະຫຼາດມັນຈະເຈີທາງຕັນບໍ່? ນ້ອງວ່າມັນ ກໍເລີຍແນະນຳວ່າມັນຍັງບໍ່ເຈີທາງຕັນແນ່ນອນເນາະອາຈານ. ອາຈານຍັງເບິ່ງຢູ່ບໍ່? ກົດ 2 ມາໄດ້ດູອາຈານ. ອາຈານສຸນທອນ ທຳມະວົງ, ນ້ອງໄຂ່. ໂອເຄ ມີໃຜມີຄຳຖາມຫຍັງ ຫຼືວ່າມີ ມີຫຍັງຢາກແລກປ່ຽນ ຖາມເຂົ້າມາໄດ້ເດີ້. ມື້ນີ້ກໍຊິເປັນຕອນແລກແຫກໝານ ກໍຊິບໍ່ທັນໄດ້ເວົ້າຫຍັງຫຼາຍ. ໝີນ້ອຍປ່ຽນຊື່ໃໝ່ແລ້ວ ຂໍໃຫ້ເຮັງໆເດີ້ ໝີນ້ອຍເດີ້. ໂອ້ ເພິ່ນຊື່ວອນເພັດຊັ້ນເນາະ. ມື້ນີ້ຄັນຜູ້ໃດທີ່ຍັງບໍ່ມີຄຳຖາມກໍບໍ່ເປັນຫຍັງເນາະ. ຜູ້ໃດທີ່ເຂົ້າມາເບິ່ງຕາມຫຼັງກໍສາມາດຝາກຄຳຖາມໄວ້ໃນຄອມເມັນໄດ້. ເຮົາຈະຈົດໄວ້ແລ້ວໄລຟ໌ສົດມື້ໜ້າຈະມາຕອບໃຫ້. ມື້ໜ້າເຮົາຈະມາເວົ້າເລີຍວ່າ ມື້ໜ້າຈະມາລົງລາຍລະອຽດໃຫ້ທຸກຄົນໄດ້ຮູ້ວ່າສິນຄ້າແຕ່ລະໂຕ ຊູເປີໂຟແລັກ ໂຟແລັກ LG ໂກເຈນ HB ຫຼືວ່າສະລິມທິບ ຫຼືວ່າກາເຟ ຄອບຟີໂຟແລັກຂອງເຮົາ ມັນມີສ່ວນປະກອບຫຍັງແດ່? ມັນດີແນວໃດ? ມັນມີປະໂຫຍດກັບຮ່າງກາຍຂອງແຕ່ລະຄົນແນວໃດ? ມື້ໜ້າເຮົາຊິມາເວົ້າໃຫ້ຟັງ ເອົາເປັນມື້ອື່ນ ຊ່ວງຕອນບ່າຍນີ້ແຫຼະ ປະມານບ່າຍ 2 ໂມງ ເຮົາມີນັດກັນອີກ. ມື້ອື່ນຊິມາເລົ່າໃຫ້ຟັງວ່າແຕ່ລະໂຕມີສ່ວນປະກອບແນວໃດ? ມັນມີຄຸນປະໂຫຍດກັບຮ່າງກາຍຂອງຄົນແຕ່ລະແນວໃດ? ແລະ ເຮົາຄວນຈະໃຊ້ມັນແນວໃດ? ມື້ອື່ນເນາະ ຊິມາເລົ່າສູ່ຟັງ. ສະບາຍດີລີໂນ ຫາກະມາເບິ່ງຍ້ອນຫຼັງເດີ້. ມື້ນີ້ໃຊ້ເວລາໄປເກືອບກາຍເຄິ່ງຊົ່ວໂມງລະ. ແຕ່ມື້ນີ້ຕອນແລກແຫກໝານ ດຽວມື້ອື່ນຊິມາເວົ້າລາຍລະອຽດສິນຄ້າໃຫ້ຟັງ. ມື້ນີ້ຂອບໃຈຫຼາຍໆ ສຳລັບຜູ້ໃດທີ່ເຂົ້າມາເບິ່ງ. ຜູ້ໃດທີ່ບໍ່ທັນໄດ້ມາເບິ່ງກໍສາມາດເບິ່ງຍ້ອນຫຼັງ ແລ້ວຝາກຄຳຖາມໄວ້ໄດ້. ມື້ນີ້ຂໍຈົບເທົ່ານີ້ກ່ອນເດີ້. ສະບາຍດີ.